ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ມື້ນີ້ກໍໄດ້ມາບັນຍາກາດໃໝ່ເດ້ ມື້ນີ້ໄດ້ ສະພິດຕະພອນນີ້ບໍ່ ໄດ້ມາຢູ່ສວນເດ້ມື້ນີ້ ບໍ່ໄດ້ຢູ່ຫ້ອງເດີ ຢູ່ສວນມັນ ຢູ່ສວນມັນ ໜາວ ມາຮອດແລ້ວກໍໜາວພີ່ນ້ອງເອີຍ ມື້ເຊົ້ານີ້ ໂອ້ ໜາວແຮງ ຈົນບໍ່ຢາກລຸກ ພໍໄດ້ແດ່ກັບບ້ານກັບເມືອງມາປີໃໝ່ນີ້ ພໍໄດ້ເສຍຄ່າລົດຄ່າລາງຫຼາຍຄືຂ້ອຍບໍ່? ຊິມາເວົ້າເລື່ອງກັບບ້ານນີ້ ໃຜແດ່ຊິຢາກຟັງ? ຊິມາບອກພີ່ນ້ອງສະພັນນະ ຫຍັງເຂົາຮຽກວ່າ ເອົາຂອງກັບບ້ານນີ້ ຜູ້ໃດມີກະສອບຫຼາຍ ຊິເອົາມາຫຼາຍເດີ ຝາກມາກ່ອນເດີຊຸມຜູ້ເຈົ້າ ເຂົາບໍ່ຢາກເສຍເງິນຫຼາຍຄືຂ້ອຍ. ມາເບິ່ງໄຮ່ກັນເລີຍເນາະພີ່ນ້ອງເນາະ ຊາວຢູທູບ ຊາວສວນ. ໂອ້ ເປັນຈັ່ງໃດລາຄາມັນປີນີ້ ຂຶ້ນສູງຢູ່ບໍ່ວະ? ມັນທາງຂ້ອຍນີ້ຂຶ້ນແລ້ວໃດ ຈະເບິ່ງນີ້ ພີ່ນ້ອງເອີຍ ຄູນ ຂຶ້ນຢູ່ຫົວລົດຄູນ ມັນຂຶ້ນຢູ່ຫົວລົດແລ້ວນີ້ຫັ້ນ ຂຶ້ນແຮງແລ້ວນີ້ ມັນບ້ານຂ້ອຍນີ້ຂຶ້ນແຮງແລ້ວໃດ ຂີ້ສົບກະຈົນຂາວໝົດພີ່ນ້ອງເອີຍ. ໜາວແຮງ ບໍ່ທັນເມືອຮອດບ້ານຊ້ຳ. ຕອນນີ້ກະມາແວະສວນກ່ອນ ມາແວະເບິ່ງໄຮ່ເບິ່ງສວນກ່ອນວ່າມັນເປັນຈັ່ງໃດ. ແຕ່ວ່າພໍ່ກັບແມ່ກໍຢູ່ສວນນີ້ແຫຼະ. ນີ້ເບິ່ງບັນຍາກາດໃຫ້ ເຢັນຂະໜາດພີ່ນ້ອງເອີຍ. ແຕ່ວ່າຊ່ວງນີ້ກໍບໍ່ໄດ້ຄ່ອຍລົງຄລິບ. ໃຜຢູ່ແຖວບຶງໄຊນີ້ກະ ເຂົາໃຊ້ຊິມຫຼັກໃດ ສັນຍານມັນບໍ່ຄ່ອຍມີ. ສັນຍານມີຢູ່ຂີດດຽວ ຈັກຊິລົງຢູທູບໄດ້ຈັກບໍ່ພີ່ນ້ອງເອີຍ. ກ່ອນອື່ນກະຝາກກົດແຊ ຝາກກົດຕິດຕາມບ່າວສົມບັດສາລະວັນແດ່ເດີ. ລົງມາກົນມັນແລ້ວບາດນີ້ ບໍ່ໄດ້ກິນໃຫ້ພີ່ໃຫ້ນ້ອງເບິ່ງແລ້ວເດີບາດນີ້. ຊິໄດ້ຖ່າຍແຕ່ຮູບກົນມັນແລະໃຫ້ເບິ່ງບາດນີ້. ຊິຟ້າວເບື່ອກັນເດີ. ສະບາຍດີເດີຕິເຈົ້າ. ເອີຍ ແມ່ໜູເບວ. ໂອ້ ໜາວ ໜາວ ບໍ່ບອກ ນອນກອດກະຕຸນຢູ່ ຕຸນລູກ. ມາຮອດລູກແລ້ວ. ເດ້ຂອງລູກ ຂອງລູກແມ່ກອດ. ກະສ່ຳນີ້ແຫຼະເນາະພີ່ນ້ອງເນາະ ເຮົາກະມີວຽກອີກ ດຽວເຮົາຊິເຂົ້າສາລະວັນ ດຽວເຮົາຊິຖ່າຍໃຫ້ພີ່ນ້ອງເບິ່ງອີກ. ຂໍຂອບໃຈພີ່ນ້ອງ.